ພາຍຫຼັງທີ່ເກີດນ້ຳຖ້ວມຢູ່ສອງແຂວງພາກກາງ ແລະ ສີ່ແຂວງພາກໃຕ້, ກະຊວງປ້ອງກັນປະເທດໄດ້ມອບໃຫ້ກົມໃຫຍ່ເສນາທິການກອງທັບ ເປັນເຈົ້າການຊີ້ນຳບັນດາກົມກອງຢູ່ແຕ່ລະທ້ອງຖິ່ນ, ຈັດຕັ້ງກຳລັງ ແລະ ນຳໃຊ້ພາຫະນະອຸປະກອນ ເຂົ້າໄປຊ່ວຍເຫຼືອຍົກຍ້າຍປະຊາຊົນອອກຈາກບ່ອນນ້ຳຖ້ວມ ແລະ ນຳໃຊ້ພາຫະນະອຸປະກອນເຂົ້າໄປຊ່ວຍເຫຼືອຍົກຍ້າຍປະຊາຊົນອອກຈາກບ່ອນນ້ຳຖ້ວມໄປຢູ່ບ່ອນທີ່ປອດໄພຢ່າງຮີບດ່ວນ. ແຕ່ເນື່ອງຈາກວ່ານ້ຳໄດ້ຖ້ວມເປັນບໍລິເວນກວ້າງ, ດັ່ງນັ້ນໃນວັນທີ 6 ກັນຍາ 2019 ນີ້, ກອງທັບຈຶ່ງໄດ້ສົ່ງນັກວິຊາສະເພາະຂອງເຫຼົ່າຮົບຊ່າງແສງ ແລະ ເຮືອກູ້ໄພຈຳນວນໜຶ່ງລົງມາສົມທົບຢູ່ແຂວງຈຳປາສັກຕື່ມອີກ. ຖືວ່າອີງຕາມຄຳສັ່ງຂອງທ່ານຫົວໜ້າກົມໃຫຍ່ເສນາທິການກອງທັບ, ໂດຍມອບໃຫ້ກົມຊ່າງແສງພວກເຮົາເນາະ ໄດ້ຈັດຕັ້ງກຳລັງ ແລະ ເຮືອກູ້ໄພມາຊ່ວຍປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມຢູ່ບັນດາແຂວງພາກໃຕ້. ຈຳນວນເຮືອທັງໝົດພວກເຮົາໄດ້ເຄື່ອນຍ້າຍມາຄັ້ງນີ້ ມີທັງໝົດ 14 ລຳ. ເຮືອດັ່ງກ່າວເປັນເຮືອຊະນິດກູ້ໄພ, ເປັນເຮືອທ້ອງແບນ ແລະ ເປັນເຮືອຢາງສູບລົມ. ໃນນັ້ນ ພວກເຮົາໄດ້ມາຊ່ວຍແຂວງສະຫວັນນະເຂດຈຳນວນຫ້າລຳ ໄດ້ເຄື່ອນຍ້າຍໂດຍລົດເນາະ. ສ່ວນພວກເຮົາໄດ້ມາເຄື່ອນຍ້າຍໂດຍຍົນມາຄັ້ງນີ້ ມີຈຳນວນເກົ້າລຳເນາະ, ຫົກລຳແມ່ນຊ່ວຍແຂວງຈຳປາສັກ ແລະ ສາມລຳແມ່ນຊ່ວຍແຂວງສາລະວັນ. ໃນການມາຄັ້ງນີ້ ໜ້າທີ່ຮັບຜິດຊອບຂອງພວກເຮົານີ້ເນາະ ຊິໄດ້ຊ່ວຍເຫຼືອປະຊາຊົນເນາະ ແລະກະເຄື່ອນຍ້າຍວັດຖຸສິ່ງຂອງ ແລະກະພໍ່ແມ່ປະຊາຊົນທີ່ຕິດຄ້າງຢູ່ບັນດາເຮືອນຊານບ້ານຊ່ອງເນາະ ທີ່ໄດ້ຮັບຈາກຜົນກະທົບຈາກໄພນ້ຳຖ້ວມຄັ້ງນີ້ ອອກໄປສູ່ເຂດທີ່ວ່າປອດໄພເນາະ. ເຫຼົ່າຮົບຊ່າງແສງພວກເຮົາໝົດທຸກຄົນພ້ອມແລ້ວທີ່ຈະພະຍາຍາມເນາະ ທຸ່ມເຫື່ອແຮງ ແລະ ກຳລັງຄວາມສາມາດເນາະ ເພື່ອຊ່ວຍເຫຼືອປະຊາຊົນໃຫ້ໄປສູ່ເຂດທີ່ປອດໄພ. ວ່າປັດຈຸບັນນີ້ໃນສາງພວກເຮົາກໍໄດ້ສຳຮອງມ້ຽນຢູ່ສາງເປັນຈຳນວນ 10 ປາຍລຳເນາະ ສຳຮອງເພື່ອວ່າໃນຂອບເຂດທົ່ວປະເທດ ເປັນຕົ້ນແຂວງອື່ນເນາະ ຫຼືວ່າພາກກາງຍັງມີຜົນກະທົບ ພວກເຮົາກໍສາມາດເຄື່ອນຍ້າຍພາຫະນະດັ່ງກ່າວມາຊ່ວຍເຫຼືອປະຊາຊົນໄດ້. ຄະນະດັ່ງກ່າວຈະສືບຕໍ່ປະຕິບັດການຊ່ວຍເຫຼືອ, ໂດຍສະເພາະການເຄື່ອນຍ້າຍປະຊາຊົນໄປທີ່ປອດໄພໃຫ້ທັນການ ແລະ ທົ່ວເຖິງ.